ສະບາຍດີ. ວິດີໂອນີ້ອ້າຍຈະມາແນະນຳໃຫ້ພີ່ນ້ອງໄປແກ້ຂໍ້ເລກທີ່ກ່ຽວກັບສັງຄະນິດເນາະ, ເພາະວ່າມີຫຼາຍນ້ອງບໍ່ເຂົ້າໃຈວິທີແກ້ ຫຼືວ່າຄິດໄລ່ສັງຄະນິດ. ສະນັ້ນ ເຂົາເຈົ້າຈະບອກວ່າສັງຄະນິດຈະເປັນບົດເລກທີ່ຍາກ, ແຕ່ວ່າຄວາມຈິງແລ້ວບົດເລກສັງຄະນິດກະບໍ່ຍາກ, ຖ້າຜູ້ນ້ອງເຂົ້າໃຈ ແລະ ນຳໃຊ້ສູດເປັນ, ຜູ້ນ້ອງສາມາດຄິດໄລ່ໄດ້ເນາະ. ຕົວຢ່າງວ່າອ້າຍໄປຄິດໄລ່ສາມຂໍ້ນີ້ໃຫ້ຜູ້ນ້ອງເບິ່ງວ່າສັງຄະນິດເຮົາຈະໄລ່ແນວໃດ ແລ້ວມັນຍາກບໍ່ເນາະ. ຫົວຂໍ້ຄືຈົ່ງຄິດໄລ່ສັງຄະນິດຮູບນີ້. ຂໍ້ A ສັງຄະນິດແຕ່ 0 ໄປຫາ 3 ຂອງ x ລົບ 2 dx ເທົ່າກັບເທົ່າໃດ? ຂໍ້ທີ 2 ສັງຄະນິດແຕ່ 0 ໄປຫາ 3 ຂອງຄ່າສົມບູນຂອງ x ລົບ 2 dx ຈະເປັນສາມຂໍ້ທີ່ເປັນຕົວຢ່າງໃຫ້ຜູ້ນ້ອງເບິ່ງຊື່ໆເນາະ. ແລະ ຂໍ້ທີ 3 ຄື ສັງຄະນິດແຕ່ 1 ໄປຫາ 2 ຂອງ x ກຳລັງ 3 ບວກໃຫ້ 2x ກຳລັງ 2 ລົບ 3 ສ່ວນໃຫ້ x ກຳລັງ 2 ນີ້ dx ເທົ່າກັບເທົ່າໃດເນາະ. ສະນັ້ນພວກນີ້ພວກນ້ອງຕ້ອງຈື່ສູດໃຫ້ອ້າຍໂຕນີ້. ທີໜຶ່ງ ສັງຄະນິດແຕ່ a ຫາ b ຂອງ 4 dx, 4 ນີ້ໝາຍເຖິງເປັນຈຳນວນຂອງຄ່າ, ເຮົາຈະໄດ້ ອອກຈາກສັງຄະນິດຈະໄດ້ 4x ເນາະ, ຖ້າເປັນ 4 ລະລະ ອອກຈາກໂຕສັງຄະນິດນີ້ໄດ້ 4x ເອົາຂອບແຕ່ a ຫາ b ນີ້. ຫຼັງຈາກນັ້ນເຮົາຈະແທນຂອບເຂົ້າ, 4 ນີ້ເປັນຈຳນວນຂອງຄ່າ ຮັກສາໄວ້, ແທນ b ເຂົ້າຈະໄດ້ b ລົບໃຫ້ຂອບນ້ອຍຄື a ນີ້ ລົບໃຫ້ a ນີ້ເນາະ. ສອງຈຳນວນ a ແລະ b ນີ້ a ຕ້ອງນ້ອຍກວ່າ b, ຕົວຢ່າງໂຕນີ້ a ແມ່ນ 0 b ແມ່ນ 3 ນີ້, ແລ້ວເຮົາແທນຄ່າເຂົ້າຈະໄດ້ຕາມໂຕນີ້. ອັນທີສອງ ເຮົາຕ້ອງຈື່ສູດລວມໂຕນີ້, ສັງຄະນິດແຕ່ a ຫາ b ຂອງ x ກຳລັງ n dx ຈະເທົ່າກັບ x ກຳລັງ n ບວກ 1 ສ່ວນໃຫ້ n ບວກ 1 ເນາະ. ຕົວຢ່າງຢູ່ນີ້ ຖ້າເປັນ x ຕົວຢ່າງໂຕຢູ່ເທິງນີ້ x ນີ້ໝາຍເຖິງວ່າ x ກຳລັງ 1, ສະນັ້ນຖ້າອອກມາຈະໄດ້ x ກຳລັງ 1 ບວກ 1 ຈະໄດ້ x ກຳລັງ 2 ສ່ວນ 2 ເນາະ, ຕົວຢ່າງນີ້. ແລ້ວເຮົາແທນຂອບແຕ່ a ຫາ b ນີ້ a ຈະເປັນຈຳນວນນ້ອຍຢູ່ລຸ່ມນີ້ b ຈະເປັນຈຳນວນໃຫຍ່ກວ່າຢູ່ເທິງນີ້, ແລ້ວເຮົາແທນຂອບເຂົ້າຈະໄດ້ ເອົາຂອບໃຫຍ່ແທນກ່ອນ ແລ້ວເອົາຂອບນ້ອຍນີ້ແທນເຂົ້າຕາມຫຼັງ ຈະເປັນຂອບໃຫຍ່ລົບໃຫ້ຂອບນ້ອຍນີ້. ນີ້ຄືສູດພື້ນຖານທີ່ພວກນ້ອງຈະຕ້ອງໄດ້ກຳໄວ້ ເພື່ອເຮົາສາມາດໄປຄິດໄລ່ສັງຄະນິດຂອງແຕ່ລະຂໍ້ນີ້. ແລ້ວເຮົາຈະໄປເບິ່ງວິທີແກ້ນຳກັນວ່າຂໍ້ນີ້ເຮົາຈະແກ້ແນວໃດເນາະ. ຂໍ້ A ນີ້ຈະເປັນຂໍ້ພື້ນຖານທີ່ສຸດທີ່ພວກນ້ອງ ນ້ອງໃດອາດຈະແກ້ໄດ້ໝົດເນາະ, ຖ້າພວກນ້ອງໃດຈື່ໄດ້ສູດ. ເຮົາຈະໄປຂໍ້ A ສັງຄະນິດແຕ່ 0 ຫາ 3 ຂອງ x ລົບ 2 dx ເນາະ. ຕາມສູດແລ້ວ ໂຕນີ້ເຮົາສາມາດຂຽນອອກມາເປັນສອງອັນເນາະ, ໂຕນີ້ຈະເປັນ x ກຳລັງ 1 ໂຕນີ້ລົບໃຫ້ 2, 2 ນີ້ຈະຄື 4 ມື້ກີ້. ສະນັ້ນ x ອອກຈາກສັງຄະນິດຈະໄດ້ x ກຳລັງ 2 ສ່ວນ 2 ເນາະ, ແລ້ວລົບ 2 ນີ້ອອກຈາກສັງຄະນິດຈະໄດ້ 2x. ເຮົາຈະເອົາຂອບແຕ່ 0 ໄປຫາ 3 ນີ້. ຫຼັງຈາກນັ້ນຕາມສູດແລ້ວເຮົາຈະເອົາຂອບໃຫຍ່ນີ້ແທນກ່ອນ ຈະໄດ້ ບໍ່ໄດ້ມີ x ເຮົາຈະແທນດ້ວຍ 3 ເຮົາຈະໄດ້ 3 ກຳລັງ 2 ສ່ວນ 2 ລົບໃຫ້ 2x ແຕ່ວ່າກໍລະນີ x ຈະເທົ່າ 3 ເຮົາແທນເຂົ້າ. ຫຼັງຈາກນັ້ນລົບໃຫ້ຂອບນ້ອຍເນາະ, ລົບ ເຮົາຈະແທນຂອບນ້ອຍເຂົ້າ, ບໍ່ໄດ້ມີ x ເຮົາແທນດ້ວຍ 0 ເນາະ, ຈະກາຍເປັນ 0 ກຳລັງ 2 ສ່ວນ 2 ລົບໃຫ້ 2 ຄູນ 0 ນີ້. ສະນັ້ນ ໂຕຢູ່ຕາມຫຼັງນີ້ຈະກາຍເປັນ 0 ໝົດແລ້ວ, ຍັງແຕ່ໂຕທາງໜ້ານີ້ຈະໄດ້ 9 ສ່ວນ 2 ແລະ ໂຕນີ້ລົບ 2 ຄູນ 3 ຈະໄດ້ລົບ 6 ນີ້. ຫຼັງຈາກນັ້ນເຮົາຂຶ້ນພູດຮ່ວມໂຕນີ້ຈະໄດ້ 9 ລົບໃຫ້ 6 ຄູນ 2 ທັງໝົດສ່ວນ 2 ນີ້ ຈະໄດ້ 9 ລົບ 12 ອອກ ລົບ 3 ສ່ວນ 2 ນະ. ສະນັ້ນຄຳຕອບຂອງຂໍ້ນີ້ຄືເທົ່າກັບລົບ 3 ສ່ວນ 2. ແລ້ວເຮົາໄປເບິ່ງຂໍ້ B ຫຼືວ່າຂໍ້ທີ 2 ນີ້, ສັງຄະນິດແຕ່ 0 ໄປຫາ 3 ຂອງຄ່າສົມບູນ x ລົບ 2 dx ເນາະ. ສະນັ້ນໂຕນີ້ເຮົາເບິ່ງໂຕນີ້ຍັງມີຄ່າສົມບູນຢູ່ໃນນີ້. ສະນັ້ນຕາມສູດທີ່ເຮົາຄິດໄລ່ສັງຄະນິດ ມັນຈະບໍ່ຄ່ອຍມີສັງຄະນິດຢູ່ໃນເນາະ. ຖ້າມີສັງຄະນິດນີ້ເດ ເຮົາສາມາດໄລ່ໄດ້ບໍ່? ຖ້າເຮົາໄລ່ໄປເລີຍຈະບໍ່ຖືກເນາະ. ສະນັ້ນຕ້ອງປົດຄ່າສົມບູນອອກກ່ອນ ເຮົາຈຶ່ງສາມາດໄລ່ໄດ້ເນາະ. ສະນັ້ນເຮົາໄປເບິ່ງໂຕນີ້ ຄ່າສົມບູນຂອງ x ລົບ 2 ນີ້ ຈະມາທວນຄືນບົດຮຽນເກົ່າໜ້ອຍໜຶ່ງເນາະ. ຄ່າສົມບູນຂອງ a ຈະເທົ່າກັບ a ຖ້າ a ຫຼາຍກວ່າ ຫຼື ເທົ່າ 0 ຈະເທົ່າລົບ a ຖ້າວ່າ a ນ້ອຍກວ່າ 0 ແມ່ນບໍ່? ສະນັ້ນໂຕນີ້ a ກໍລະນີນີ້ຈະເທົ່າ x ລົບ 2 ສະນັ້ນເຮົາຈະໄດ້ຢູ່ສອງກໍລະນີ ຄືເທົ່າ x ລົບ 2 ຖ້າວ່າ x ລົບ 2 ຫຼາຍກວ່າ ຫຼື ເທົ່າ 0 ແລະ ເທົ່າລົບ x ລົບ 2 ນີ້ ຖ້າວ່າ x ລົບ 2 ນ້ອຍກວ່າ 0. ສະນັ້ນເຮົາຈະມາຂຽນຄືນໂຕນີ້ຄື x ລົບ 2 ຫຼາຍກວ່າ 0 ຫຼືວ່າ x ຫຼາຍກວ່າ ຫຼື ເທົ່າ 2 ໂຕນີ້ x ລົບ 2 ນ້ອຍກວ່າ 0 ເຮົາຈະໄດ້ x ນ້ອຍກວ່າ 2 ນີ້. ສະນັ້ນຢູ່ບ່ອນຂອບຂອງເຮົາຄືມີ 0 ໄປຫາ 3 ຈະມີຢູ່ບ່ອນໜຶ່ງທີ່ນ້ອຍກວ່າ 2 ແລະ ມີຫວ່າງໜຶ່ງຫຼາຍກວ່າ 2 ນີ້. ສະນັ້ນເຮົາຈະແຕກໂຕນີ້ອອກມາເປັນສອງພາກສ່ວນ ເພື່ອຄິດໄລ່ສັງຄະນິດເນາະ. ສະນັ້ນເຮົາຈະໄປເບິ່ງນຳກັນວ່າເຮົາຈະໄລ່ແນວໃດ. ສ່ວນທີໜຶ່ງ ແຕ່ 0 ໄປຫາ 2 ນີ້ ຄ່າສົມບູນຂອງໂຕນີ້ອອກມາຈະຕິດລົບ, ສະນັ້ນຈະໄດ້ລົບ x ບວກ 2 ນີ້. ແລ້ວພາກສ່ວນທີສອງ ແຕ່ 2 ໄປຫາ 3 ນີ້ ໂຕນີ້ອອກຈາກຄ່າສົມບູນໄດ້ x ລົບ 2 ຄືເກົ່າ, ສະນັ້ນຈະໄດ້ຕາມໂຕນີ້. ສະນັ້ນຄ່າສົມບູນຂອງໂຕນີ້ເຮົາສາມາດຂຽນອອກມາເປັນສອງສ່ວນຕາມທີ່ອ້າຍຂຽນຢູ່ນີ້. ຫຼັງຈາກນັ້ນເຮົາຈະໄລ່ຕາມສູດປົກກະຕິນັ້ນຄື ລົບ x ອອກຈາກສັງຄະນິດຈະໄດ້ລົບ x ກຳລັງ 2 ແລະ 2 ນີ້ອອກຈາກສັງຄະນິດຈະໄດ້ 2x ເນາະ. ເຮົາຈະເອົາຂອບແຕ່ 0 ໄປຫາ 2 ນີ້ ແລະ ບວກກັບໂຕນີ້ x ກຳລັງ 2 ລົບ x ນີ້ຄືກັບຂໍ້ a ເມື່ອກີ້ ຈະໄດ້ x ກຳລັງ 2 ສ່ວນ 2 ລົບໃຫ້ 2x. ຕອນນີ້ເຮົາຈະເອົາຂອບແຕ່ 2 ໄປຫາ 3 ນີ້ເນາະ ຈະໄດ້ຕາມໂຕນີ້. ຫຼັງຈາກນັ້ນເຮົາຈະແທນຂອບເຂົ້າແຕ່ລະອັນ ຄືທຳອິດເອົາຂອບໃຫຍ່ນີ້ແທນເຂົ້າຢູ່ໃນນີ້ ຈະກາຍເປັນລົບ 2 ກຳລັງ 2 ສ່ວນ 2 ແລະ ບວກກັບ 2 ຄູນ 2 ແລະ ລົບໃຫ້ຂອບລຸ່ມນີ້ ຄືຂອບເທົ່າ 0 ສະນັ້ນແທນບໍ່ໄດ້ມີ x ແທນ 0 ເຂົ້າ. ແລະ ຕໍ່ໄປເຮົາຈະແທນໂຕທີສອງນີ້ ຂອບເທິງຄື 3 ສະນັ້ນບ່ອນໃດມີ x ເຮົາແທນ 3 ເຂົ້າ ແລະ ຫຼັງຈາກນັ້ນລົບໃຫ້ຂອບລຸ່ມນີ້ ຂອບລຸ່ມເຮົາຈະແທນ x ເທົ່າ 2 ເຂົ້າ ຈະກາຍເປັນລົບໃຫ້ 2 ກຳລັງ 2 ສ່ວນ 2 ລົບໃຫ້ 2 ຄູນ 2 ນີ້. ເຮົາຄຳນວນໂຕນີ້ອອກມາຈະໄດ້ 2 ກຳລັງ 2 ໄດ້ 4 4 ຫານ 2 ໄດ້ 2 ສະນັ້ນຢູ່ນີ້ກາຍເປັນລົບ 2 ບວກກັບ 2 ກຳລັງນີ້ ແລະ ໂຕນີ້ລົບໃຫ້ 0 ສະນັ້ນໂຕນີ້ຄຳນວນອອກມາເປັນ 0 ແລະ ບວກກັບ ນີ້ກາຍເປັນ 9 ສ່ວນ 2 ລົບໃຫ້ 6 ນີ້ ແລະ ໂຕກຳລັງນີ້ໄດ້ 2 ລົບ 4 ຄ່າລົບຢູ່ນອກນີ້. ສະນັ້ນເຮົາຄຳນວນໂຕນີ້ອອກມາ ສຸດທ້າຍເຮົາໄດ້ 2 ບວກກັບໂຕນີ້ 9 ສ່ວນ 2 ຮັກສາໄວ້ ລົບ 6 ນີ້ເຮົາຂຽນຄືເກົ່າ ແລະ 2 ລົບ 4 ໄດ້ລົບ 2 ລົບຢູ່ນອກນີ້ກາຍເປັນບວກ 2 ນີ້. ສະນັ້ນ 2 ບວກ 2 ໄດ້ 4 ລົບ 6 ຍັງເຫຼືອລົບ 2 ສະນັ້ນໄດ້ 9 ສ່ວນ 2 ລົບ 2 ເຮົາຂຶ້ນພູດຮ່ວມໃຫ້ ເຮົາຈະໄດ້ 9 ລົບໃຫ້ 2 ຄູນ 2 ສ່ວນ 2 ຜົນອອກສຸດທ້າຍຄືໄດ້ 5 ສ່ວນ 2 ນະ. ສະນັ້ນຂໍ້ນີ້ເຮົາຈະໄດ້ສັງຄະນິດແຕ່ 0 ຫາ 3 ຄ່າສົມບູນຂອງ x ລົບ 2 dx ນີ້ເທົ່າກັບ 5 ສ່ວນ 2 ນະ. ນີ້ຄືວິທີໄລ່ສັງຄະນິດທີ່ມີຄ່າສົມບູນຢູ່ໃນສຳນວນນີ້. ເຮົາສາມາດໄລ່ຕາມຕົວທີ່ອ້າຍໄລ່ຢູ່ນີ້ນະ. ມີບາງນ້ອງບໍ່ເຂົ້າໃຈ ເຮົາຈະບໍ່ຮູ້ວ່າຄ່າສົມບູນຕົວນີ້ມີແນວໃດ, ຊັ້ນເຮົາໄລ່ໄປເລີຍຈະບໍ່ຖືກເນາະ. ຊັ້ນເຮົາຈະຕ້ອງໄດ້ປົດຄ່າສົມບູນອອກກ່ອນ ເຮົາຈຶ່ງໄປໄລ່ຖືກຕ້ອງເນາະ. ແລ້ວເຮົາໄປເບິ່ງຂໍ້ທີສາມເນາະ. ຂໍ້ທີສາມນີ້ມັນເປັນເລກສ່ວນເນາະ ເປັນເລກປົກກະຕິ x ກຳລັງ 3 ບວກ 2x ກຳລັງ 2 ລົບ 3 ສ່ວນໃຫ້ x ກຳລັງ 2 dx ເນາະ. ຖ້າເຮົາໄລ່ໄປເລີຍກໍບໍ່ໄດ້ ເພາະວ່ານີ້ເປັນສຳນວນທີ່ເປັນເລກສ່ວນ. ສະນັ້ນ ໃນສັງຄະນິດຈະບໍ່ມີສູດທີ່ໄລ່ໄປເລີຍຕາມຕົວນີ້. ສະນັ້ນເຮົາຈະນຳໃຊ້ສູດທີ່ເຮົາສາມາດຂຽນໄດ້. ຕົວນີ້ x ກຳລັງ 3 ບວກ 2x ກຳລັງ 2 ລົບ 3 ສ່ວນ x ນີ້ ເຮົາສາມາດຂຽນແຕກອອກມາເປັນ x ກຳລັງ 3 ສ່ວນ x ກຳລັງສອງ ແລະ ບວກກັບ 2x ກຳລັງສອງສ່ວນ x ກຳລັງສອງ ລົບໃຫ້ສາມສ່ວນໃຫ້ x ກຳລັງສອງນີ້. ຫຼັງຈາກນັ້ນເຮົາຈະຮ່ອນໄດ້ໄປ ເພາະຕົວນີ້ x ກຳລັງສາມຫານໃຫ້ x ກຳລັງສອງນີ້ ເຮົາຈະຮ່ອນໃຫ້ x ກຳລັງສອງໄປ ສຸດທ້າຍເຮົາຈະໄດ້ x ແລະ ຕົວນີ້ 2x ກຳລັງສອງສ່ວນ x ກຳລັງສອງຍັງເຫຼືອສອງນີ້ ແລະ ຕົວທ້າຍນີ້ລົບສາມສ່ວນ x ກຳລັງສອງ ເຮົາຮ່ອນບໍ່ໄດ້ ເຮົາຈະຮັກສາຕົວນີ້ໄວ້ເນາະ. ແຕ່ເຮົາຈື່ສູດຕົວໜຶ່ງຄື ສັງຄະນິດແຕ່ a ຫາ b ຂອງ dx ສ່ວນໃຫ້ x ກຳລັງສອງຈະເທົ່າລົບໜຶ່ງສ່ວນ x ແມ່ນບໍ່? ແລະ ເຮົາເອົາຂອບແຕ່ a ຫາ b ຫຼັງຈາກນັ້ນເຮົາຈະເທັນຂອບເຂົ້າ ຄືເທັນຂອບເທິງເຂົ້າ ຄ່າລົບນີ້ມັນຢູ່ຕ່າງຫາກ ເອົາ b ເທັນເຂົ້າ ຫຼັງຈາກນັ້ນເອົາ a ເທັນເຂົ້າ ຈະເປັນລົບຕົວນີ້. ຊັ້ນເຮົາສັງເກດຕົວນີ້ ເຮົາຈະໄດ້ x ກຳລັງໜຶ່ງ ເອົາອອກຈາກສັງຄະນິດຈະໄດ້ x ກຳລັງສອງສ່ວນສອງ ແລະ ສອງນີ້ອອກຈາກສັງຄະນິດຈະໄດ້ 2x ແລະ ຕົວນີ້ ສາມສ່ວນໃຫ້ x ກຳລັງສອງ ຕົວນີ້ເປັນຄ່າລົບ ຖ້າທຳມະດາຕົວນີ້ເປັນຄ່າບວກ ຈະອອກເປັນລົບເນາະ ແຕ່ວ່າຕົວນີ້ເປັນລົບແລ້ວ ອອກຈາກສັງຄະນິດຈະເປັນບວກນະ ເພາະວ່າຕົວນີ້ມີລົບເດ້ ລົບເຈີລົບນີ້ກາຍເປັນບວກຢູ່ນີ້ນະ. ຊັ້ນເຮົາຈະເອົາຂອບເທັນເຂົ້າກາຍເປັນໜຶ່ງໄປຫາສອງນີ້. ຫຼັງຈາກນັ້ນເຮົາເທັນຂອບເທິງເຂົ້າ ຄືບ່ອນໃດມີ x ເຮົາຈະເທັນດ້ວຍສອງເຂົ້າໝົດແຕ່ລະອັນ ເຮົາຈະໄດ້ສອງກຳລັງສອງສ່ວນສອງ ບວກໃຫ້ສອງຄູນສອງ ບວກສາມສ່ວນສອງນີ້ ແລະ ລົບໃຫ້ຂອບລຸ່ມເທັນເຂົ້າ ຄືລົບໃຫ້ໜຶ່ງກຳລັງສອງສ່ວນສອງ ບວກໃຫ້ສອງຄູນໜຶ່ງ ບວກໃຫ້ສາມສ່ວນໜຶ່ງນີ້. ເຮົາຄຳນວນຕົວນີ້ຈະໄດ້ສີ່ສ່ວນສອງໄດ້ສອງ ແລ້ວຕົວນີ້ສອງຄູນສອງໄດ້ສີ່ ບວກໃຫ້ສາມສ່ວນສອງ ລົບໃຫ້ ຕົວນີ້ຈະໄດ້ໜຶ່ງສ່ວນສອງ ບວກສອງ ບວກສາມນີ້ ຕົວນີ້ຈະບວກກັນໄດ້ຫົກ ບວກໃຫ້ສາມສ່ວນສອງ ຢູ່ນີ້ລົບໃຫ້ໜຶ່ງສ່ວນສອງ ນີ້ກາຍເປັນຫ້າ ສະນັ້ນລົບຫົກລົບຫ້າຈະຍັງເຫຼືອໜຶ່ງ ຫຼືວ່າຂຽນຫົກນີ້ກ່ອນກໍໄດ້ເນາະ. ຫຼັງຈາກນັ້ນຕົວນີ້ສາມສ່ວນສອງຂຽນຄືເກົ່າ ລົບໜຶ່ງສ່ວນສອງນີ້ ແລະ ລົບຄູນເຂົ້າກາຍເປັນລົບຫ້ານີ້ ຄຳນວນຕົວນີ້ໄດ້ຫົກລົບຫ້າໄດ້ໜຶ່ງ ສາມສ່ວນສອງລົບໜຶ່ງສ່ວນສອງໄດ້ສອງສ່ວນສອງ ຫຼືວ່າເທົ່າກັບໜຶ່ງ ສະນັ້ນໜຶ່ງບວກໜຶ່ງອອກສອງ ສະນັ້ນຄຳຕອບຂອງຂໍ້ສີ່ນີ້ອອກສອງ. ສະນັ້ນນີ້ຄືວິທີແກ້ ຫຼືວ່າຄິດໄລ່ສັງຄະນິດທີ່ມີສາມຮູບແບບທີ່ພວກນ້ອງຕ້ອງໄດ້ຈຳໄວ້ເນາະ. ຖ້າພວກນ້ອງໄດ້ຕາມສາມຂໍ້ນີ້ ຂໍ້ອື່ນພວກນ້ອງກໍສາມາດໄລ່ໄດ້ ຖ້າມັນຢູ່ໃນຮູບຮ່າງແບບນີ້ເນາະ. ຂໍຂອບໃຈ.